ຫຼາຍໆເນາະ ທີ່ວ່າໄດ້ມາບ້ານໂນນສະຫວັນ ເພາະວ່າທີ່ຈິງແລ້ວບ້ານໂນນສະຫວັນກໍເນາະ ເວົ້າເລື່ອງວຽກງານໄຂ້ຍຸງລາຍນະ ຖືວ່າເປັນບ້ານໜຶ່ງເນາະ ທີ່ວ່າມີຄວາມສ່ຽງສູງເນາະ ຈາກການຕິດຕາມເຝົ້າລະວັງ ແຕ່ວ່າຍ້ອນເຫດຜົນໃດເນາະ ຄວາມສ່ຽງສູງດັ່ງກ່າວ ເຖິງບໍ່ມີກໍລະນີຄົນເຈັບເປັນໄຂ້ຍຸງລາຍ ບ້ານເພິ່ນມີວິທີການຈັດຕັ້ງແນວໃດ ທັງໆທີ່ວ່ານອນຢູ່ໃນພື້ນທີ່ທີ່ມີຄວາມສ່ຽງ ແຕ່ສາມາດຄຸ້ມຄອງບໍ່ໃຫ້ເກີດກໍລະນີໄດ້. ສະນັ້ນ ມື້ນີ້ຂ້າພະເຈົ້າຈະນຳພາບັນດາທ່ານມາຮູ້ເຖິງວິທີການຈັດຕັ້ງປະຕິບັດ ແລະ ວິທີການແກ້ໄຂ ວ່າທາງບ້ານໂນນສະຫວັນຂອງພວກເຮົາຫັ້ນເປັນແນວໃດເນາະ. ມື້ນີ້ກະໄດ້ຮັບກຽດສູງສົ່ງເນາະ ຈາກທ່ານຮອງນາຍບ້ານເນາະ ທ່ານນາງແປງເນາະ ສາພັນດີເນາະ ເພິ່ນເປັນຮອງນາຍບ້ານ ຜູ້ຊີ້ນຳວຽກງານວັດທະນະທຳສັງຄົມຂອງບ້ານໂນນສະຫວັນ. ເຈົ້າ ສະບາຍດີເອື້ອຍ. ມື້ນີ້ຖືວ່າທາງຫ້ອງການຂອງພວກເຮົາເນາະ ໄດ້ຮັບກຽດເນາະ ຈາກທາງບ້ານ ເຊີນມາຮ່ວມກອງປະຊຸມປຶກສາຫາລືເນາະ ເພາະວ່າເຫັນປ້າຍຄຳຂວັນເນາະ ທາງບ້ານຂຽນ ຮ່ວມແຮງຮ່ວມໃຈ ກຳຈັດຍຸງລາຍ ເພື່ອຕ້ານພະຍາດໄຂ້ເລືອດອອກເນາະ ເຊິ່ງວ່າຄຳຂວັນດັ່ງກ່າວນີ້ແມ່ນມີຄວາມໝາຍຫຼາຍ. ສະນັ້ນຈຶ່ງຢາກຖາມທາງທ່ານຮອງນາຍບ້ານວ່າ ບ້ານຂອງພວກເຮົານີ້ ຈາກການຕິດຕາມເຝົ້າລະວັງ ແລະ ຖືວ່າສ່ຽງສູງເລີຍເນາະ ຖືວ່າສ່ຽງສູງທີ່ຈະເກີດການລະບາດ ຫຼື ເກີດກໍລະນີການເຈັບເປັນນີ້ຫຼາຍ ກ່ຽວກັບພະຍາດໄຂ້ຍຸງລາຍ. ແຕ່ວ່າບ້ານເພິ່ນບໍ່ມີກໍລະນີເກີດຂຶ້ນ. ຢາກຖາມທາງເອື້ອຍວ່າ ທາງບ້ານນີ້ມີວິທີການຈັດຕັ້ງປະຕິບັດແນວໃດ ຈຶ່ງວ່າບໍ່ເຮັດໃຫ້ມັນເກີດກໍລະນີຫັ້ນນະ? ຢາກໃຫ້ເອື້ອຍເລົ່າສູ່ບັນດາທ່ານຟັງ. ສະບາຍດີເນາະ ຂ້າພະເຈົ້າກໍເປັນຮອງນາຍບ້ານບ້ານໂນນສະຫວັນເນາະ ຊື່ແປງ ສາພັນດີ ຮັບຜິດຊອບວຽກງານສາທາລະນະສຸກເນາະ ແລ້ວກໍໂດຍສະເພາະກໍລົງເລິກວຽກງານຕ້ານ ແລະ ສະກັດກັ້ນພະຍາດໄຂ້ເລືອດອອກຂອງບ້ານໂນນສະຫວັນເນາະ. ໂດຍບ້ານໂນນສະຫວັນນີ້ ອີງຕາມການກວດກາຕິດຕາມເນາະ ກໍເພິ່ນວ່າບ້ານໂນນສະຫວັນນີ້ມັນມີພື້ນທີ່ສ່ຽງຫຼາຍເນາະ ເພາະວ່າຈະພົບຫຼາຍຈຸດເນາະ ແຕ່ວ່າພວກເຮົາກໍມີສະຕິ ມີການກຽມພ້ອມ ເປັນຕົ້ນໃນການກຽມພ້ອມຂອງບ້ານໂນນສະຫວັນ ກໍຄືເບື້ອງຕົ້ນເນາະ ພາຍຫຼັງທີ່ໄດ້ໄປຮ່ວມກອງປະຊຸມປຶກສາຫາລືໃນຄັ້ງວັນທີ 28 ເດືອນ 6 ປີ 2018 ພວກເຮົາກໍໄດ້ນຳມາເລີ່ມກະກຽມການຈັດຕັ້ງປະຕິບັດ ເພາະວ່າມື້ໄປຮ່ວມມັນມີສາມທ່ານເນາະ ເຮົາກໍໄດ້ແບ່ງວຽກສາມທ່ານນີ້ ເພື່ອລົງປະຕິບັດ ໂດຍວ່າເກັບກຳຂໍ້ມູນສະຖິຕິຕາມຮ່າງແບບຟອມຫັ້ນເນາະ ທີ່ສົ່ງມາໃຫ້ ຈັດເປັນສາມຈຸ ຈຸໜຶ່ງແຫຼະຮັບຜິດຊອບຫົກໜ່ວຍ ໜ່ວຍຖືວ່າ 6 3 18 ພໍດີບ້ານເຮົາມີ 18 ໜ່ວຍ ແລະ ຈາກນັ້ນມາຈົນມາຮອດວັນທີ 21 ເດືອນ 8 ເນາະ ທາງຫ້ອງການສາທາລະນະສຸກ ຮັບຜິດຊອບວຽກງານຮັກສາສຸຂະພາບຂັ້ນຕົ້ນ ໄດ້ລົງມາຕິດຕັ້ງໂປຣແກຣມກ່ຽວກັບການປ້ອນຂໍ້ມູນ ເກັບລາຍງານເນາະ ພວກເຮົາກໍໄດ້ຮັບຈຳນວນສະມາຊິກ ອສບ ນີ້ເຂົ້າຕື່ມອີກ ເປັນຈຳນວນແປດທ່ານ ເກົ້າທ່ານ ທັງທ່ານເລຂາເນາະ ແລະ ໃຫ້ເປັນຜູ້ຊີ້ນຳນຳພາໃນບ້ານຂອງເຮົາ ແລະ ໃນຫັ້ນ ໃນຈຳນວນແປດທ່ານນີ້ ແບ່ງອອກເປັນສອງຈຸ ຈຸໜຶ່ງມີສີ່ທ່ານ ລົງສອງຟາກທາງພ້ອມກັນເນາະ ຈຸໜຶ່ງໃຫ້ແມ່ນລົງຟາກທາງກ້ຳຂວາ ຈຸໜຶ່ງມີສີ່ຄົນ ໃຫ້ແມ່ນລົງຟາກທາງກ້ຳຊ້າຍເນາະ ແບ່ງກັນໃນຫັ້ນນັ້ນ ໃນລົງໄປ ແລ້ວຈາກນັ້ນກໍໄດ້ມາຄົ້ນຄວ້າກວດກາເບິ່ງໃນຂອບເຂດບ້ານຂອງເຮົາ ບ່ອນຈຸດໃດທີ່ມີຄວາມສ່ຽງເນາະ ກໍຄືຈຸດທີ່ວ່າມີເຂດນ້ຳອັ່ງເນາະ ໃກ້ໆກັບຊາຍແດນຂອງສຸພາບ ບໍ່ຈະເປັນດິນຂ້ອຍດິນຕ່ຳ ແລ້ວກໍບ່ອນຊຸມຊົນແອອັດເນາະ ຈັ່ງຊັ້ນພວກເຮົາກໍໄດ້ແຕ່ງຕັ້ງກັນລົງກວດຈຸດນັ້ນ ເປັນທຳອິດຄືໃນມື້ວັນທີ 24 ເດືອນ 8 ປີ 2018 ແລ້ວກໍພົບເຫັນຕາມແຜນການຄາດກະ ກໍຖືວ່າ ຄັນວ່າແມ່ນໄປຫາເງິນຫາຄຳກໍເພິ່ງພໍໃຈ ເພາະວ່າພົບຫຼາຍທີ່ສຸດເນາະ ແຕ່ວ່າອັນນີ້ມັນພົບໜອນນ້ຳເນາະ ພວກເຮົາກໍເປັນໜ້າວິຕົກວິຈານຢູ່ ແຕ່ໃນນັ້ນພວກເຮົາກໍມີສະຕິຫັ້ນແຫຼະເນາະ ຊິເປັນຈັ່ງໃດເນາະ ການດຳເນີນຂອງພວກເຮົາເນາະ. ຖືວ່າຈຸດທີ່ເອື້ອຍກຳລັງເວົ້າເຖິງນີ້ແມ່ນຈຸດທີ່ມີຄວາມສ່ຽງເນາະ ເພິ່ນໄດ້ລົງໄປ ຫຼັງຈາກທີ່ວ່າເພິ່ນໄດ້ແຕ່ງຕັ້ງຄະນະກຳມະການຮັກສາສຸຂະພາບຂັ້ນບ້ານແລ້ວ ເພິ່ນໄດ້ແບ່ງເປັນສອງຈຸເລີຍເນາະ ແລ້ວກໍໄດ້ລົງສຳຫຼວດພື້ນທີ່ທີ່ວ່າມັນມີຄວາມສ່ຽງ ຕາມການຄາດເດົາຂອງບ້ານເນາະ ຈາກທີ່ວ່າບ້ານມີປະສົບການຕົວຈິງທີ່ວ່າຢູ່ໃນບ້ານເນາະ ຈະຮູ້ວ່າບ່ອນໃດມີຄວາມສ່ຽງ ບັງເອີນວ່າລົງໄປກວດກໍແມ່ນພົບຄວາມສ່ຽງຫຼາຍອີ່ຫຼີເນາະ. ພໍພົບເຫັນແນວນັ້ນແລ້ວເນາະ ຢາກຖາມທາງເອື້ອຍວ່າ ໃນເມື່ອພົບເຫັນຄວາມສ່ຽງທີ່ວ່າມັນເກີດຂຶ້ນ ແລະ ລະບົບໂປຣແກຣມເຂົາເຕືອນໃຫ້ຮູ້ແນວນັ້ນແຫຼະ ຢາກຖາມເອື້ອຍວ່າ ເອື້ອຍມີວິທີການ ແກ້ໄຂແນວໃດຕໍ່ກັບກໍລະນີທີ່ວ່າເຮົາພົບເຫັນຄວາມສ່ຽງຫັ້ນນະ ໃຫ້ທາງເອື້ອຍບັນຍາຍ. ໃນກໍລະນີທີ່ເຮົາໄປພົບເຫັນເນາະ ຢູ່ຕາມຄົວເຮືອນເນາະ ເຮົາກໍໄດ້ມີການຕັກເຕືອນໃຫ້ໃນຄອບຄົວທີ່ພົບເນາະ ເປັນຕົ້ນວ່າເຮົາຈະພົບຕາມທີ່ວ່າໂຕດອກໄມ້ ເຕົ້າດອກໄມ້ບໍ່ເນາະ ຫຼືວ່າທາງອ່າງຕ່າງໆໃນຂອບເຂດຂອງເພິ່ນ ເຮົາກໍແນະນຳໃຫ້ເພິ່ນເນາະ. ອັນທີໜຶ່ງກໍຄືຄວ່ຳ ຫຼືວ່າທຳລາຍມັນຖິ້ມເນາະ ບໍ່ໃຫ້ມັນມີນ້ຳອັ່ງນ້ຳຂັງ ແລະຈາກນັ້ນກໍບໍ່ໝາຍຄວາມວ່າຊິທຳລາຍເບິດ ເຮົາສາມາດນຳໃຊ້ໄດ້ໂດງ ແຕ່ວ່າອາທິດໜຶ່ງຕ້ອງມີການປ່ຽນການຖ່າຍໃນອາທິດໜຶ່ງ ເພາະວ່າການຂະຫຍາຍພັນຂອງຍຸງຈະໃຊ້ເວລາ 1 ອາທິດ. ເຮົາກໍບອກວ່າແຕ່ລະອາທິດ ຖ້າວ່າເຮົາເຄີຍປະຕິບັດໃນມື້ວັນຄານ ເຮົາລ້າງເຮົາປິດ ກໍວັນຄານໜ້າເຮົາກໍເຮັດອີກຈັ່ງຊີ້ເປັນປະຈຳໃນລອບອາທິດໜຶ່ງ ແລະ ບໍ່ແມ່ນຈະບອກແຕ່ພຽງເພິ່ນເທົ່ານັ້ນ ພວກເຮົາກໍແມ່ນນຳພາປະຕິບັດພ້ອມ ຈັດຕັ້ງປະຕິບັດພ້ອມ ແລະການກວດຂອງເຮົາກໍຈະບໍ່ກວດແຕ່ໃນອູໃນແອ່ງ ຈະໄປກວດເບິດທຸກຈອກທຸກແຈ ໃນຂອບເຂດບໍລິເວນທີ່ວ່າບ້ານເຮືອນເພິ່ນຢູ່ ຊີ້ໃຫ້ເພິ່ນເຫັນຈຸດທີ່ເພິ່ນມ້ຽນເຄື່ອງມ້ຽນຂອງໄວ້ເນາະ ເພື່ອເປັນການທຳລາຍຖິ້ມ. ຟັງຈາກທີ່ທາງເອື້ອຍໄດ້ບັນຍາຍມານີ້ເນາະ ໂດຍຫຼັກໆກໍແມ່ນການປະຕິບັດ 5 ປ ເລີຍເນາະ ທີ່ວ່າເອື້ອຍໄດ້ເວົ້າເຖິງ. ຈະຖາມເອື້ອຍວ່າ ແຕ່ລະຄັ້ງທີ່ວ່າເອື້ອຍໄດ້ລົງໄປສຳຫຼວດເບິ່ງຄວາມສ່ຽງຕ່າງໆ ແລະເຫັນຄວາມສ່ຽງມັນເກີດຂຶ້ນນະ ເອື້ອຍໄດ້ແນະນຳພໍ່ແມ່ປະຊາຊົນແນວໃດກ່ຽວກັບການຈັດຕັ້ງປະຕິບັດຫຼັກການ 5 ປ ທີ່ພະແນກສາທາລະນະສຸກນະຄອນຫຼວງວຽງຈັນເຮົາໄດ້ວາງ? ໂດຍເນາະ ໃນເມື່ອໄປພົບໄປພໍ້ເຫັນເນາະ ກໍໃຫ້ແນະນຳໃຫ້ຄວ່ຳ ໃຫ້ປິດ ໃຫ້ປ່ຽນ ກໍຄືການປະຕິບັດຕາມຫຼັກການ 5 ປ ຄື ປ ທີໜຶ່ງ ກໍຖ້າວ່າທ່ານມີຄຸມີຖັງເກັບ ກໍໃຫ້ພ້ອມກັນປິດໄວ້ ເພື່ອບໍ່ໃຫ້ຍຸງມາໄຂ່ໃສ່. ຖ້າກໍລະນີຜູ້ທີ່ບໍ່ມີຝາປິດ ກໍໃຫ້ມີການທີສອງຫັ້ນ ຄືການປ່ຽນນ້ຳທຸກອາທິດເນາະ ທຸກໆອາທິດການປ່ຽນເນາະ. ແລະທີສາມກໍຄືໃນຂອບເຂດບໍລິເວນ ກໍປັບປຸງ ກໍໃຫ້ປັບປຸງບໍລິເວນຄອບຄົວ ອ້ອມບໍລິເວນບ້ານເຮືອນໃຫ້ມັນສະອາດ ບ່ອນທີ່ມີອັນເກັບອັນຂັງນ້ຳ ກໍໃຫ້ຄວ່ຳໃຫ້ມ້ຽນໃຫ້ປິດໃຫ້ດີເນາະ. ອັນທີສີ່ມາກໍຄືໃຫ້ມີອ່າງນ້ຳ ເພື່ອປ່ອຍປາຫາງນົກຍູງ ຊ່ວຍກິນໜອນນ້ຳຍຸງລາຍເນາະ. ອັນທີຫ້າມາກໍໃຫ້ປະຕິບັດເປັນປະຈຳ ທຸກໆວັນເສົາ ຖ້າເປັນໄປໄດ້ນະ. ແຕ່ກໍຄັນຊິເວົ້າຄືນະຄອນຫຼວງເພິ່ນກໍມີວັນພຸດພ້ອມເນາະ ຜູ້ໃດມີເງື່ອນໄຂປະຕິບັດວັນພຸດກໍຕ້ອງທຸກໆວັນພຸດ ຜູ້ໃດມີເງື່ອນໄຂປະຕິບັດວັນເສົາກໍຕ້ອງທຸກວັນເສົາ ຖືວ່າລອບໜຶ່ງອາທິດໜຶ່ງໃຫ້ມັນໄດ້ຈັ່ງຊັ້ນເນາະ. ໃຫ້ເຮັດເປັນປະຈຳ ແລະຈາກນັ້ນຖ້າວ່າຫາກຄອບຄົວໃດຖືວ່າມີການໄຂ້ ກໍຕ້ອງຮ້ອນໃຈໄປໂຮງໝໍ ກວດກາຕິດຕາມເນາະ ຈັ່ງຊິເຫັນໄດ້ວ່າພະຍາດທີ່ເກີດຂຶ້ນນັ້ນຍ້ອນຍຸງນີ້ບໍ່ ຫຼືວ່າສາເຫດອັນໃດເນາະ ຈຶ່ງຊິເປັນການປ້ອງກັນໄດ້ທັນເວລາ. ແລະຢາກໃຫ້ທາງເອື້ອຍນີ້ແນະນຳໄປທາງບ້ານ ຫຼືວ່າບ້ານອື່ນໆເນາະ ທົ່ວເມືອງໄຊເສດຖາໃນ 48 ບ້ານເຮົານີ້ ເພາະວ່າຍັງມີບາງບ້ານທີ່ຍັງມີຄວາມສ່ຽງຢູ່ເນາະ ແລ້ວກໍບາງບ້ານທີ່ວ່າມີກໍລະນີເກີດຂຶ້ນແລ້ວເນາະ ຢາກໃຫ້ທາງເອື້ອຍນີ້ແນະນຳຝາກຂ່າວໆໄປເຖິງເນາະ ບັນດາແຕ່ລະບ້ານໃນ 48 ບ້ານທົ່ວເມືອງໄຊເສດຖາຂອງພວກເຮົາ ໃນການຈັດຕັ້ງປະຕິບັດໃນປັດຈຸບັນນີ້ ແລະກໍໃນຕໍ່ໜ້າ ເອື້ອຍແນະນຳ. ເນາະ ຖືວ່າບ້ານໂນນສະຫວັນນີ້ ເຖິງຊິເປັນບ້ານທີ່ມີພື້ນທີ່ດຳຫຼາຍກໍຈິງເນາະ ແຕ່ວ່າພວກເຮົາກໍຍັງບໍ່ທັນມີກໍລະນີໃດເກີດຂຶ້ນ ກໍຍ້ອນວ່າພວກເຮົາມີການກຽມພ້ອມທີ່ວ່າທຳລາຍມັນທັນ ເຖິງມັນຊິມີຂຶ້ນ ເກີດພື້ນທີ່ດຳ ເຮົາກໍສາມາດທຳລາຍມັນໄດ້. ຈັ່ງຊັ້ນກໍຝາກເຖິງແຕ່ລະບ້ານເນາະ ໃຫ້ເອົາໃຈໃສ່ກວດກາຕິດຕາມເນາະ ວັດຖຸຫຍັງຕ່າງໆ ໃນແຕ່ລະຄອບຄົວ ໃນແຕ່ລະເຮືອນຊານ ແລ້ວກໍໃຫ້ແນະໃຫ້ນຳເນາະ ໃຫ້ລົງເຖິງທີ່ ບໍ່ໃຫ້ເຮັດວຽກນັ່ງຢູ່ສິບຂາ ຄືເພິ່ນວ່າເອົາແຕ່ຕົວເລກມາລາຍງານເນາະ ກໍຢາກໄປລອງໄປກວດໄປຊອກໄປຄົ້ນຫາຄັກແນ່ເນາະ ແລະເຮັດແນວນີ້ໄດ້ກໍເພື່ອເປັນແບບເປັນຢ່າງໃຫ້ແກ່ພໍ່ແມ່ປະຊາຊົນແນ່ເນາະ ເພື່ອເຂົາມີນ້ຳອົກນ້ຳໃຈເນາະ ເຂົາກໍເຫັນວ່າລົງໄປກໍຄິດວ່າ ໂອ້ ເພິ່ນເອົາໃຈໃສ່ນຳພວກເຮົາ ແລ້ວເຮົາກໍຊິປ່ອຍປະລະເລີຍ ບໍ່ເປັນ ເຮົາກໍຕ້ອງມີສ່ວນຮ່ວມນຳເພິ່ນໄປຈັ່ງຊັ້ນເນາະ. ເຈົ້າ ນັ້ນກໍແມ່ນຄຳແນະນຳຈາກທ່ານນາຍບ້ານ ຊີ້ນຳວຽກງານວັດທະນະທຳສັງຄົມເນາະ ບ້ານໂນນສະຫວັນເນາະ ເພິ່ນກໍໄດ້ບອກເຖິງວິທີການຈັດຕັ້ງປະຕິບັດທີ່ວ່າບ້ານເພິ່ນນັ້ນຈັດຕັ້ງປະຕິບັດແນວໃດເນາະ ທັງໆທີ່ວ່າບ້ານເພິ່ນມີຄວາມສ່ຽງສູງທີ່ຈະເກີດການລະບາດ ແຕ່ວ່າຍ້ອນການຊີ້ນຳນຳພາຂອງການຈັດຕັ້ງບ້ານເນາະ ຖືວ່າບ້ານເພິ່ນກໍເຂັ້ມແຂງຫຼາຍ ຈຶ່ງເຮັດໃຫ້ວ່າການເຮັດວຽກໃນແຕ່ລະຄັ້ງ ຖືວ່າມັນບໍ່ເກີດບັນຫາເນາະ ບ່ອນໃດທີ່ວ່າມັນມີຄວາມສ່ຽງ ເພິ່ນກໍລົງໄປແກ້ໄຂກັບທີ່ ຍ້ອນເຫດນີ້ຈຶ່ງເຮັດໃຫ້ວ່າວຽກງານດັ່ງກ່າວນີ້ມັນ ໂດຍສະເພາະເປັນພະຍາດໄຂ້ຍຸງລາຍນີ້ ມັນຈຶ່ງວ່າບໍ່ລະບາດຂຶ້ນ ບ້ານໂນນສະຫວັນ ກໍຫວັງຢ່າງຍິ່ງວ່າເນາະ ແຕ່ລະບ້ານທີ່ວ່າໄດ້ຍິນເຖິງວິທີການຈັດຕັ້ງຕົວຢ່າງຂອງບ້ານໂນນສະຫວັນແລ້ວ ກໍຢາກໃຫ້ບ້ານອື່ນໆເນາະ ໃຫ້ຈັດຕັ້ງປະຕິບັດເນາະ ຕາມທິດຊີ້ນຳຂອງທາງຂັ້ນເທິງຫັ້ນແຫຼະ ທີ່ເພິ່ນວາງ ເພື່ອເຮັດແນວໃດຈະໃຫ້ເມືອງໄຊເສດຖາຂອງພວກເຮົາມີຄວາມປອດໄພ ແລະ ໃຫ້ລົບລ້າງໃຫ້ມັນໄດ້ແຫຼະເນາະ ກ່ຽວກັບພະຍາດໄຂ້ຍຸງລາຍນີ້ ເພາະວ່າມັນກໍຄຸກຄາມເມືອງໄຊເສດຖາ ກໍຄືທົ່ວປະເທດລາວນີ້ມາຫຼາຍຟ້າຫຼາຍປີແລ້ວເນາະ. ທ່ານກໍຂໍຝາກຝັງນຳບັນດາທ່ານຊັ້ນເນາະ. ແລ້ວມາທ້າຍສຸດນີ້ກໍຂໍຂອບໃຈເນາະ ທາງເອື້ອຍທີ່ວ່າໄດ້ມາຮ່ວມສົນທະນາເນາະ ທີ່ວ່າໃຫ້ຂໍ້ມູນທີ່ວ່າເປັນປະໂຫຍດໃຫ້ກັບອົງການສາທາລະນະສຸກຂອງເຮົາເນາະ. ໃນນາມຂ້າພະເຈົ້າຕາງໜ້າໃຫ້ອົງການສາທາລະນະສຸກເມືອງໄຊເສດຖາ ກໍຂໍອວຍພອນໄຊໃຫ້ເອື້ອຍ ແລະກະທາງອົງການຈັດຕັ້ງບ້ານ ພາກສ່ວນ ແລະກະຕະຫຼອດຮອດພໍ່ແມ່ປະຊາຊົນນີ້ ໃຫ້ມີສຸຂະພາບເຂັ້ມແຂງຫັ້ນແຫຼະເນາະ ໃຫ້ປາສະຈາກ ໃຫ້ໄດ້ແທ້ໆໃນປີ